ເອົາຖ້ວຍຈັບກ້ອງໃຫ້ແດ່. ເອົາຖ້ວຍຈັບກ້ອງກໍໄດ້. ມາຖ່າຍນຳກັນໄດ້ ມື້ນີ້ ນຳກັນ ນຳກັນ ຈັບກ້ອງໄດ້ເດີ. ໂດຍ ໂດຍ ສອງ ໂດຍ ມາສອງເລີຍ ຄຸມກ້ອງເລີຍ. ມື້ນີ້ມອບໝາຍໃຫ້ກັບນ້ອງກັນນາ ຖືທອງເປັນມືກ້ອງມື້ນີ້. ໂດຍ ສະບາຍດີທັງ FC ທັງນ້ອງ ໂດຍ ໄຊດານຳເນາະ. ໂດຍ ອັນນີ້ບໍ່ພາກັນມາເຮັດຕະຫຼອດນະ. ໂດຍ ນີ້ແຫຼະ ນັ້ນແຫຼະວ່າຊວນອ້າຍມາເບິ່ງ ມາເບິ່ງເດີພີ່ນ້ອງ. ເປັນຈັ່ງໃດ? ງາມຢູ່ແຫຼະ ມັນນະ ໂອ້ ຈຶ່ງນານແລ້ວໂລເນາະ. ໂອ້ ພໍໝົດແລ້ວບໍ່ບາດນີ້? ມັນກໍເອີ້ນຫຍັງກໍ ສັງກະສີບໍ່? ນີ້ລຸ້ນລ່າງເລີຍນີ້ເນາະ. ໂອ້ ລ່າງ ນີ້ຂຶ້ນໄປໄວກວ່າໄມ້ແລ້ວ. ໂອ້ ແດກແລ້ວ ນີ້ຄືລ່າງຕ່າງຫາກ. ອັນນີ້ເພິ່ນມາບໍລິຈາກແຕ່ເຫິງແລ້ວນີ້. ຕອນເດືອນ 2 ເນາະ ເດືອນ 2. ມາແຕ່ບ້ານຊົມສະອາດ. ໂອ້. ເປີດພາບມາມື້ນີ້ພີ່ນ້ອງເອີຍເນາະ ມາຢູ່ທີ່ວັດບ້ານນ້ອງຫຼ້າເອງເນາະ. ພໍດີຊວນທາງບ່າວຈິດເພິ່ນມາເບິ່ງປະຕູໂຂງນີ້ແຫຼະພີ່ນ້ອງເອີຍ ປະຕູໂຂງວັດບ້ານສີບຸນເຮືອງບ້ານເຮົາເນາະພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນເນາະ. ມາພົບມາພໍ້ກັບທາງນ້ອງຫຼ້າອີກຄືເກົ່າເດີພີ່ນ້ອງເດີ. ມາພົບມາພໍ້ກັນໃນມື້ນີ້ພີ່ນ້ອງເອີຍ. ດຽວຊວນອ້າຍເພິ່ນມາເບິ່ງ ເພິ່ນວ່າຍັງບໍ່ທັນໄດ້ເຂົ້າມາເບິ່ງຈັກເທື່ອເນາະ. ດຽວກະຖ່າຍນຳກັນນັ້ນແຫຼະພີ່ນ້ອງ ກັບທາງບ່າວຈິດເພິ່ນເນາະ. ເອົາ ຈັ່ງໃດກໍດຽວໄປເບິ່ງບັນຍາກາດນຳກັນພີ່ນ້ອງເອີຍເນາະ ບັດນີ້. ເອົາຖ້ວຍຈັບກ້ອງໃຫ້ແດ່. ເອົາຖ້ວຍຈັບກ້ອງກໍໄດ້. ມາຖ່າຍນຳກັນໄດ້ມື້ນີ້ ນຳກັນ ນຳກັນ ຈັບກ້ອງໄດ້ເດີ. ໂດຍ ໂດຍ ສອງ ໂດຍ ມາສອງເລີຍ ຄຸມກ້ອງເລີຍ. ມື້ນີ້ມອບໝາຍໃຫ້ກັບນ້ອງກັນນາ ຖືທອງເປັນມືກ້ອງມື້ນີ້. ໂດຍ ສະບາຍດີທັງ FC ທັງນ້ອງ ໂດຍ ໄຊດານຳເນາະ. ໂດຍ ອັນນີ້ບໍ່ພາກັນມາເຮັດຕະຫຼອດນະ. ໂດຍ ນີ້ແຫຼະ ນັ້ນແຫຼະວ່າຊວນອ້າຍມາເບິ່ງ ມາເບິ່ງເດີພີ່ນ້ອງ. ເປັນຈັ່ງໃດ? ງາມຢູ່ແຫຼະ ມັນນະ ໂອ້ ຈຶ່ງນານແລ້ວໂລເນາະ. ໂອ້ ຄືຢູ່ເນາະ ບໍ່ໄດ້ນ້ອຍເນາະ ມັນບໍ່ໄດ້ນ້ອຍເດ້ນີ້ພີ່ນ້ອງເອີຍ. ກັບອັນປະຕູໂຂງວັດບ້ານອ້າຍນີ້ຈ້ະ ເປັນວັດໃດ? ໂອ້ ເພິ່ນເອົາແບບດິນຊື່ນະ ດິນເອົາຂຶ້ນໜ້ອຍໜຶ່ງ ແລ້ວກໍປະມານຊັ້ນດຽວນີ້ນະ. ອັນນີ້ເພິ່ນເຮັດລວດລາຍແບບວ່າ ຫ້າຊັ້ນເດ້ ເປັນຫຼາຍຊັ້ນເນາະ. ຫ້າຊັ້ນ ຫ້າຊັ້ນເນາະ. ໂດຍ ເອົາຕັ້ງແຕ່ລຸ່ມຮອດຈອມເທິງ ຫ້າຊັ້ນເລີຍ. ຢູ່ບ້ານບັດເຂົາເຈົ້າເຮັດແບບປະຕູໂຂງແບບເອົາດິນຂຶ້ນໄປແບບນັ້ນນະພີ່ນ້ອງ. ກະເຫິງແລ້ວອັນນັ້ນກໍໄດ້ເນາະ ກະເຫິງແລ້ວ. ແຕ່ວ່າອັນນີ້ ປາໂຕ ພໍແລ້ວ ມັນນານແລ້ວ. ແມ່ນ ຈະພໍຈັ່ງນານແລ້ວພີ່ນ້ອງເດີ. ອໍ ກໍຄືເຫັນເພິ່ນເອົາອັນນັ້ນທາແມ່ນບໍ່? ທາສີ ຈັກເພິ່ນກຳລັງລົງສີຢູ່ບໍ່? ລົງສີ ນ້ອງຫຼ້າກໍຍັງບໍ່ທັນຮູ້. ໄປໆ ຊະພີ່ນ້ອງ FC ລອງ ລົງມານັ້ນຕົວນີ້ແຫຼະ. ຮະ ເຮັດສອງມື້ສາມມື້ ອັນນີ້ໄດ້. ໂດຍ ໃສ່ຊີແພັກມຸງເດ້. ເພິ່ນເອີ້ນຊີແພັກບໍ່ອັນນີ້? ໂດຍ ຊີແພັກ ແຜ່ນນ້ອຍໆເດ້. ມັນບໍ່ໄດ້ຄືກະເບື້ອງເດ້ເນາະ ແມ່ນບໍ່? ໂດຍ ເຮົາຕອກຂາວຕອກຫຍັງກໍຕ້ອງໃຫ້ນຽນເບິດ ຂາດເສັ້ນໜຶ່ງກໍບໍ່ໄດ້ ເອົາສະເໝີຕົ້ນສະເໝີປາຍເລີຍ. ຖືວ່າທາງນ້ອງເພິ່ນເກັ່ງເນາະ ເຮັດມຸງອັນນີ້ກໍໄດ້ອີກນີ້ເນາະ. ຄັ້ງແລກເດ້. ຄັ້ງແລກນີ້ບໍ່? ໂດຍ ທາງພໍ່ເພິ່ນບອກທີ່ແທ້ ນ້ອງຕົວທອງນີ້ແຫຼະ ຂຶ້ນມຸງກໍໄດ້. ນ້ອງຕົວທອງ ບ່າວສົງ ແປະ ຊ່ອຍກັນ. ອັນນີ້ມີນັອດບໍ່ນ້ອງ? ໂດຍ ໃຊ້ນັອດ. ໃຊ້ນັອດຍິງເອົາບໍ່? ໂດຍ ເອົາ ມັນແຕກຢູ່ບໍ່? ນັອດນະ ມັນມີຮູຂອງມັນເອງ. ແມ່ນບໍ່? ມີຮູ ເຂົາວ່າເຮົາຍິງແຮງກໍແຕກ ຍິງຄົມແຮງມັນແຕກ. ມີຮູມັນເອງ. ຍິງຮອບແລກກໍແຕກ ແຕກແຜ່ນໜຶ່ງ. ຕ້ອງລອງກັນເນາະ. ແມ່ນ. ຕ້ອງລອງກ່ອນນະ. ສະຫວັນແຮງກໍບໍ່ໄດ້. ເພາະວ່ານ້ອງຫຼ້າກໍບໍ່ເຄີຍມຸງເທື່ອ ເຄີຍມຸງແຕ່ແປ້ນ ແຕ່ເອົາແປ້ນໃຫ້ມຸງນີ້ເຄີຍເຮັດຢູ່. ແປ້ນນີ້ເຮັດຢູ່ເນາະ. ເຄີຍ ເຄີຍມຸງຢູ່. ແຕ່ຕົວນີ້ມັນກໍຄ້າຍໆກັບແປ້ນນັ້ນແຫຼະ ແຕ່ຕົວນີ້ຊິງ່າຍກວ່າແປ້ນ. ງ່າຍບໍ່? ໂດຍ ເພາະວ່າມັນມີຕະຂໍເກາະອີກເດ້ ມີແຕ່ວາງໃສ່ ວາງໃສ່ ແລ້ວກໍຍິງນັອດໂລດ. ທຳກັນໄປເລີຍ. ໄປຊະ ໄປພີ່ນ້ອງເນາະ ເລາະເບິ່ງກ່ອນ. ໂອ້ ຫຼາຍຊັ້ນນີ້ເນາະ ບໍ່ໄດ້ນ້ອຍເດ້. ຄືແບບນີ້ກໍຊິເອົາເປັນລົມບໍ່? ໃສ່ພັດລົມ. ເປັນລົມ. ໂອ້ ເປັນພັດລົມ. ແຕ່ວ່າດຽວຊິຖາມທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງຊ່າງເນາະ. ໄດ້ ທາງພໍ່ໄດ້ສ້າງ. ແມ່ນໆ ຖາມວ່າທາງຊ່າງໃຫຍ່ກ່ອນນະວ່າ ທາງພໍ່ເອງນະ ອອກແບບນີ້. ໂອ້ ອອກເອງເລີຍເນາະ ທາງເຈົ້າ. ທາງພໍ່ບໍ່ອອກເລີຍວ່າ. ສະບາຍດີ ສະບາຍດີ ສະບາຍດີ. ແລ້ວຈັ່ງວ່າຈະພໍຈັ່ງວ່ານານແລ້ວ. ໃຫຍ່ ໃຫຍ່ດີ ໃຫຍ່ເນາະ. ກວ່າຮອດບ້ານບໍ່ຕິດເດ້. ກວ່າແລ້ວ. ບ້ານໃຫຍ່ຍັງປະຕູໂຂງວັດບໍ່ໄດ້ໃຫຍ່ຂະໜາດນີ້. ນ້ອງຫຼ້າໄປເບິ່ງຫຼາຍໆບ້ານ ຢູ່ເດ້ ນ້ອງ ຢ່າວ່າຮ້ອນແດດ. ໂດຍ ໄດ້ຢູ່ ໄດ້. ໜຶ່ງບໍ່ ສອງ ສາມ ສີ່ ຫ້າເນາະ ຫ້າຊັ້ນ. ຍອດໂຊຟາໃສ່ໂຕເທິງສຸດເລີຍແມ່ນບໍ່? ໂດຍ ເທິງສຸດເພິ່ນວ່າ ເທິງສຸດ. ໂຕໄດ້ກະໝອກນ້ອຍກະໃສ່. ໝອກນ້ອຍ ໝອກນ້ອຍກະໃສ່. ມັນຕ້ອງມີໃສ່ຢູ່ເດ້. ຕ້ອງໃສ່ບໍ່? ໃສ່ ໝອກນ້ອຍກະໃສ່. ຍອດນ້ອຍເດ້. ຍອດນ້ອຍ ຍອດໃຫຍ່ນະ. ໂຕຍອດໃຫຍ່ຕ້ອງຂຶ້ນເທິງ. ນີ້ບໍ່ມີແລ້ວ ເຮົາກະຈັບຂີ້ໜາກໄປເລີຍກະໄດ້. ມາເບິ່ງຄືຍັງບໍ່ມີເນາະ ແມ່ນບໍ່? ຢູ່ວັດນີ້ເນາະ ແມ່ນບໍ່? ຄືບໍ່ເຫັນຍອດໂຊຟານະເນາະ. ຍັງບໍ່ມີ. ບໍ່ມີ. ເອົາປະຕູໂຂງເປັນຫຼັກແຫຼກ. ເອົາປະຕູໂຂງເລີຍເນາະ. ພີ່ນ້ອງເອີຍເນາະ ຄຳວັດວ່າບໍ່ມີຍອດໂຊຟານີ້ກະອີກເລື່ອງໜຶ່ງນະເນາະ. ບໍ່ຄືເລີຍເນາະ. ບໍ່ຄືເລີຍ ບໍ່ຄື. ອັນນັ້ນບໍ່ ອັນຫຼັງຄາມັນນະ? ແມ່ນ. ເອົາໄປສັງເກດໄປ ເບິ່ງສີ ເອົາເຈົ້າສີນັ້ນ ກໍບໍ່ເຂົ້າກັນ. ບໍ່ເຂົ້າກັນເລີຍເນາະ. ບໍ່ເຂົ້າ ຢ່າມັນແດງໆ ນັ້ນເນາະ. ໂອ້ ພໍໝົດແລ້ວບໍ່ບາດນີ້? ມັນດອກເອີ້ນຫຍັງເກາະ ໃສ່ກະສີບໍ່? ສີແພັກເນາະ. ສະບາຍດີເດີ. ຈ້າໃໝ່ ເອົາຈັບນີ້ເດີ ຖືກແລ້ວບໍ່? ໂອ້ຍ ຍັງ ຍັງບໍ່? ຍັງ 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 ກຳລັງ ຍັງຫຼາຍເດ້ເນາະ ແມ່ນບໍ່? ໂອ້ຍ ຍັງຫຼາຍ. ຍັງບໍ່ພໍຫຼາຍ. ຍັງບໍ່ພໍຫຼາຍຕິ. ຍັງປະມານ 1000 ແຜ່ນ. ອັນນີ້ເຮົາເອົາໃສນີ້ ສັງເກດ? ຊື້ຢູ່ຮ້ານ ເພິ່ນມາບໍລິຈາກ. ໂອ້ ແຕ່ວ່າຢູ່ຮ້ານຂາຍສັງກະສີນີ້ມີເນາະ? ບໍ່ມີ ຢູ່ເຊໂນພຸ້ນແຫຼະ. ເຮົາຕ້ອງສັ່ງເອົາຢູ່ເຊໂນເລີຍ. ແມ່ນ. ອໍ ເດີ ທາງນີ້ກຳລັງລ້າງຕິ ທາງນີ້ຕິ. ແມ່ນ. ລ້າງ ເພາະວ່າມັນແນວເຂົາເຫຼືອຂອງເຂົາ ແລ້ວເຂົາມາບໍລິຈາກໃຫ້ ແລ້ວສີມັນບໍ່ເຂົ້າກັນບາດນີ້. ໂອ້ ເຫຼືອຂອງເພິ່ນນະ ເພິ່ນມາບໍລິຈາກໃຫ້ເຂົ້າວັດ. ໂອ້ ແລ້ວສີມັນບໍ່ຄືກັນ ຕົວກັບເຮົາຊື້. ໂອ້ ອັນນີ້ເພິ່ນບໍລິຈາກມານີ້ເນາະ. ແມ່ນ. ມັນບໍ່ຄື ເຮັດໃຫ້ມັນຄືເນາະ. ແມ່ນແຫຼະ. ສີມັນເອົາ ໂອ້ຍ ໃສ່ສີເນາະ. ເອີຍ ພີ່ນ້ອງເອີຍ ກະຖືວ່າຍັງຫຼາຍ ຍັງຫຼາຍພໍສົມຄວນຕົວນີ້ເນາະ ແມ່ນບໍ່? ແມ່ນ. ໄປຊະນ້ອງໄປ ເຂົ້າໄປຄຸຍກັບທາງ ມຸງມັນເທົ່າໃດລະຄັນ? ມຸງບໍ່? ມຸງແລ້ວ 250 250. ອັນສະຕັອບຕົວນ້ອຍ. ອັນນີ້ໂຕນັ້ນມັນກໍຮອດອີກເນາະ ເພາະວ່ານ້ອຍ. ອໍ ຮອດພັນ ສີ່ພັນໜຶ່ງນະ. ທາງຍາເດີເນາະ. ໄດ້ປະມານພັນແຜ່ນນັ້ນລະ ຈະພໍ ພັນໜຶ່ງພໍບໍ່? ໂອ້ ພໍ ອີກປະມານຈັກແຜ່ນກໍ? ພັນແຜ່ນ. ພັນແຜ່ນ. ພັນແຜ່ນ ຕົກປະມານ ຕົກເງິນຕົກລາວໆ 13 ລ້ານ. ປະມານ 13 ລ້ານແມ່ນບໍ່? ໂອ້ ປະມານ 13 ລ້ານແລ້ວພີ່ນ້ອງ ພັນແຜ່ນ. ນີ້ຄືຫຼັງຄານີ້ພໍເລີຍແມ່ນບໍ່? ໂອ້ ເປັນສີນ້ຳ ຫຼືວ່າສີນ້ຳມັນ? ບໍ່ ສີນ້ຳມັນ. ສີນ້ຳມັນ ສີຂຽວເນາະ. ສີນ້ຳມັນ. ສີນ້ຳ ສີນ້ຳມັນ. ມັນກະອັນນັ້ນຢູ່ບໍ່ ແບບກັນເຫິງເຕີບບໍ່ເນາະ? ແຕ່ຈັງຫວະນີ້ແລ້ວ ມັນກະອີງຕາມນີ້ແຫຼະ ຢ້ານ ບໍ່ເຄີຍເຮັດຈັກເທື່ອ. ຢ້ານເດ້ເນາະ ຢ້ານ ໃຫ້ປະກອບໃຫ້ມັນເຂົ້າກັນນີ້ແຫຼະ. ດຽວເພິ່ນໃຫ້ແລ້ວ ຈັກຊິເຮັດບໍ່ໄດ້ແລ້ວ ທາໃຫ້ມັນແດງຄືກັນ. ຕ້ອງໃຊ້ວິທີທານີ້ເນາະ. ເອີ ເລື່ອງຮັບປະກັນກໍບໍ່ຈັກແຫຼະ ອັນນີ້ກໍບໍ່ເຄີຍເຮັດເນາະ ແນວສີມັນໝູ່ໃຫ້ແລ້ວເອົາ ເອີ ໝູ່ໃຫ້ແລ້ວເອົາ ແລ້ວມາຕົກແຕ່ງເອົານີ້ແຫຼະ. ແຕ່ຖ້າຫາກວ່າແບບວ່າເຮົາຂຶ້ນໄປເທິງຫຼັງຄາແລ້ວ ມັນຫຼາຍປີແລ້ວ ຢ້ານເພາະຂຶ້ນມາລ່າງ ເອົ້າ ມັນຄືຄົນລະສີແທ້ ບໍ່ໄດ້ເນາະ. ຂຶ້ນໄປແຕ່ງອີກແລ້ວ ຂຶ້ນແຕ່ງອີກເນາະ ແມ່ນບໍ່? ແຕ່ງເລື້ອຍໆ ແລ້ວທາຄວນແລ້ວ. ເອີຍ. ມັນບໍ່ມີ. ອັນນີ້ເຮົາແກ້ໄຂເດ້ພີ່ນ້ອງເນາະ ແກ້ໄຂສົມບໍ່ມີນະ ວ່າໃດກໍໄດ້ເນາະ. ມັນເຮັດດ້ວຍມັນບໍ່ມີນະ ຈຳເປັນ. ມັນກໍໄດ້ ຮອດຍາມບຸນແລ້ວກໍທາໄປເດ້ ທາໄປເດ້. ມັນບໍ່ຄືແລ້ວ ມັນຄືສີມັນເອງເນາະ. ຄືສີມັນເອງເນາະ. ເອີ ທາກໍມັນບໍ່ຄືແບບເຮົານີ້ເນາະ ມັນຂຶ້ນໄປໂຮງງານ. ແຕ່ວ່າອັນນີ້ຄືເຮົາມາລຸ້ນເບິ່ງວ່າ ຖ້າຫາກວ່າເຮົາເອົາຂຶ້ນໄປປະມານຈັກ ເຖິງຈັກປີໜຶ່ງເນາະ. ເອີ ຈັກປີໜຶ່ງແລ້ວມັນເອີ້ນວ່າ ແມ່ນ ປະມານເບິ່ງກ່ອນວ່າ ປະມານປີໜຶ່ງນີ້ມັນຊິລອກບໍ່ ວ່າຊັ້ນນະ. ຊິລອກບໍ່ ຫຼືວ່າໃດອັນນະ ລອງເບິ່ງກ່ອນ. ລອງໆເນາະ ລອງໆ ລອງເບິ່ງກ່ອນ. ມັນລອກເລີຍ ຂຶ້ນໄປທາອີກເນາະ. ໂຍ ບັດເຈົ້າ ເຂົາຊິວ່າ ອ້າວ ບໍ່ໄດ້ຫັ້ນເນາະ. ໂຍ ແບບເຂົາທານີ້ແຫຼະ ກຳແພງຕາຍແລ້ວເນາະ ມັນດຳແລ້ວກໍຂຶ້ນໄປທາເອົາສີຂາວອີກ. ປະຕູຄົງງາມໆ ແລ້ວເອົາຂຶ້ນຄົນລະແບບເນາະ ວ່າໄດ້ເນາະ. ສັງເກດນະ ອອກແບບນີ້ວ່າໄດ້. ເພິ່ນມັກສີແດງ ເພິ່ນໃສ່ສີແດງ. ເອີ ມັນກໍເຂົ້າກັນເນາະ. ເຂົ້າກັນ ມັນແຫ້ງ ມັນກໍຊິນີ້ເນາະ. ສຳຄັນ ຖ້າມັນສຽບເດ້ ມັນຍັງແດງຢູ່ ແຈ່ມ. ໝົດເທົ່ານີ້ຕິ ບັດນີ້ຕິ ແມ່ນບໍ່? ໝົດເທົ່ານີ້. ໝົດເທົ່ານີ້ແຫຼະ. ໂອ້ ມັນໝົດແລ້ວ. ແຜນກລ່າງ ມາອັບເດດເບິ່ງກ່ອນຫັ້ນນະ ພີ່ນ້ອງເອີຍເນາະ. ເຫັນວ່າມີຜູ້ຫຼັກຜູ້ໃຫຍ່ ຜູ້ໃຈບຸນເພິ່ນ ຜູ້ສັດທາມາແບບວ່າປະກອບສ່ວນ ແນວວ່າຢາກທຳບຸນນຳວັດນຳວາ ວ່າຊັ້ນນະ ພີ່ນ້ອງເອີຍ. ດີແລ້ວຄັບ ເພິ່ນ ໂອ້ ວ່າຊິເຂົ້າມາແຕ່ລະເທື່ອກໍບໍ່ໄດ້ເຂົ້າມາຈັກເທື່ອເດ້ ບໍ່ຄ່ອຍມີໂອກາດວ່າຊັ້ນ. ວ່າມື້ນີ້ມີບຸນວາສະໜາແລ້ວມື້ນີ້ ພີ່ນ້ອງເອີຍເນາະ. ຄັນເພິ່ນທຳຄວາມຊ່ວຍແຮງດີແລ້ວ ແຮງຢ້ານມັນດອກນີ້ ຝົນຕົກຟ້າລົງເດ້ ຈັ່ງໃດ ເຈົ້າເຮັດໄດ້ເຮັດ ຜ່ານໄປເນາະ ຜ່ານໄປຈັກປີໜຶ່ງນີ້ ໂອ້ ມັນກໍດອກແລ້ວ. ໂອ້ຍ ຄັນບໍ່ມາທາຊອກທາຊີເອົາແບບນີ້ແລ້ວ. ແລະຂາວກໍໄດ້ ບໍ່ໄດ້ມຸງປີນີ້ກໍໄດ້. ໂອ້ ມັນລາວໄປແລ້ວໃໝ່ ມັນບໍ່ແມ່ນເຫຼັກເນາະ ຄັນຂາວເຫຼັກໃຜໄດ້. ເອີ ເຫຼັກຂາວໄວ້ໂຍ ມັນລາວໄປ ປີໜ້າມັນຊິໄດ້ບາງອີກ ຄັນບໍ່ໄດ້ປີນີ້. ລຸ້ນລ່າງເລີຍນີ້ເນາະ. ເອີ ໂອ້ ລ່າງ ນີ້ຂຶ້ນໄປໄວກວ່າໄມ້ແລ້ວ. ເອີ ແດກແລ້ວ ນີ້ຄືລ່າງຕ່າງຫາກ. ອັນນີ້ເພິ່ນມາບໍລິຈາກແຕ່ເຫິງແລ້ວນີ້. ເອີ ຕອນເດືອນ 2 ເນາະ ເດືອນ 2. ມາແຕ່ບ້ານຊົມສະອາດ. ໂອ້ ແປວ່າເພິ່ນມາບໍລິຈາກນີ້ນຳຫຼັງໂຕເຮົາຊື້ບໍ່? ກ່ອນ ກ່ອນ ກ່ອນບໍ່? ກ່ອນ ເອີ ອັນນີ້ແຫຼະກ່ອນ. ລົງໄປເອົາເອງນີ້ ເພິ່ນໂທໃຫ້ລົງໄປເອົາ 200 227 57 ບໍ່ ມັນແຕກໄປນຳ. ໂອ້ ເພິ່ນບໍລິຈາກຫັ້ນບໍ່? ເພິ່ນບໍລິຈາກແລ້ວ 250 250. ໂອ້ ບັດນີ້ມາຮອດເຮືອນເພິ່ນ ຄົງເລີຍບໍ່ໄດ້ຫ້ອງເນາະ. ແຕກ ຍັງຢູ່ 227 ແຜ່ນ. ໜາກວ່າກະເບື້ອງນີ້ເນາະ ແມ່ນບໍ່? ເອີ ໜາ ກະເບື້ອງເດ້ ແຕກ. ເອີ ຄົນທົນທານຄືຊິກວ່າກະເບື້ອງຢູ່ດອກເນາະ. ເອີ ເອີ ໜັກເດ້ ແຜ່ນນ້ອຍໜັກ ມັນໜັກ ແຜ່ນນ້ອຍໜັກ. ແຜ່ນນ້ອຍໜັກເດ້. ພີ່ນ້ອງເອີຍເນາະ ເຮັດໄປພີ່ນ້ອງເນາະ ມັນເຮົາບໍ່ມີເດ້ພີ່ນ້ອງເອີຍ. ມັນບໍ່ມີ ຄວາມຢາກໄດ້. ຖ້າຊິເອົາໃຫ້ມັນຄືກັນນັ້ນແຫຼະ ຢາກໃຫ້ຄືບ້ານຄືເມືອງເພິ່ນ. ເອີ ຄືບ້ານຄືເມືອງນີ້ແຫຼະ. ກໍຖືວ່າ ໂອ້ ໃຫຍ່ດີເດ້ ກວ່າຮອດບ້ານ ຢູ່ໃນບ້ານ ຄືວ່າແຫຼະ ຢູ່ບ້ານ ບ້ານໃຫຍ່ຢູ່ຫາກ ປະຕູຄົງກໍບໍ່ຊ່ຳນີ້ນະ. ເອີ ອັນນີ້ໃຫຍ່ບໍ່? ອັນນີ້ໃຫຍ່ເດ້ນີ້. ເຂົາວ່າຢູ່ໃນເບິດເຂດນີ້ເນາະ. ໃຫຍ່ເດ້. ເບິດເຂດພຸ້ນເດີ ເຮົາວ່າໂຕນີ້ລະໃຫຍ່ກວ່າໝູ່. ມັນກໍອີກແບບໜຶ່ງ ມັນກໍຄັກອີກແບບໜຶ່ງເນາະ. ເອີ ຖ້າບ້ານເຮົາເຮັດສຳເລັດນີ້ຄື ແມ່ນ ໂອ້ ເນາະ. ແມ່ນ ວ່າອະລັງການ ອະລັງການ ກໍໃຜອັນນັ້ນກໍບ້ານເຮົານີ້ແຫຼະພີ່ນ້ອງເນາະ. ເອີ ຊ່ອຍກັນ ເພາະວ່າຄິດຢາກໄດ້ນະ ວ່າຊັ້ນຊະ ບໍ່ມີເງິນນະ ຄິດຢາກໄດ້. ຫຼາຍປີເອົາເນາະ. ເອີ ໃຊ້ຫຼາຍປີ ໃຊ້ຫຼາຍປີເອົາ. ອັນນີ້ຍັງຫ້ອງນ້ຳຫ້ອງ ອັນນີ້ກໍ 2 ປີແລ້ວນີ້ 2 ປີຍັງບໍ່ແລ້ວນີ້ ເຮັດ ຍັງບໍ່ໄດ້ ກໍເດືອນໜຶ່ງນະ. ບຸນໃຫຍ່ບຸນເຕມາແມ່ນ. າຄູຍາຊາເຂົ້າກໍຍາກ ຖ້າກັນຕິ ອັນນ່າ ທັງຍາຄູກັບທັງແມ່ອອກເນາະ ແມ່ນບໍ່? ໂອ້ ໄດ້ຖ້າກັນນັ້ນແຫຼະ. ທາງໃຕ້ເພ ເພເບິດເລີຍ ທາງໃຕ້. ເອົາ ອັນນີ້ກໍຖືວ່າໃຫ້ກັບທາງພໍ່ແມ່ພີ່ນ້ອງ FC ເນາະ ພິຈາລະນາເບິ່ງ ພີ່ນ້ອງເອີຍເນາະ. ໂອ້ຍ ສາທຸແຫຼະ ມາຊ່ອຍໄດ້ກວ່າ ເພາະວ່າໃນເລື່ອງວັດເລື່ອງວາເພິ່ນນີ້ກະຍັງຫຼາຍຢ່າງ ຍັງຫຼາຍ ຍັງຫຼາຍ ໂອ້ຍ ຍັງຫ້ອງນ້ຳ. ແຕ່ວ່າອັນນັ້ນເດ້ ຍອດໂສຟາເດ້ ຍອດໂສຟາກໍຍັງບໍ່ໄດ້ອາໄສຊົມເຈົ້າເລີຍແຫຼະ ແຜ່ມາໃຫ້. ຕົກລົງເຮົາຊິເອົາຈັກຍອດ? ແກ້ວ ເກົ້າຍອດ ເກົ້າຍອດບໍ່? ເກົ້າຍອດ ຢ່າງຄັນເດືອນ 6 ແລ້ວ ຢາກໃຫ້ເອົາຍອດຟ້າເດ້ ໝົດແລ້ວ ຍອດຟ້ານະ. ເຮັດບຸນຍອດ ສະເຫຼີມສະຫຼອງອີກເນາະ. ເຈົ້າ ແຕ່ວ່າໃຫ້ຊ່ອຍເຫຼືອແຫຼະ ຫາເງິນເຂົ້າວັດເຂົ້າວາອີກນະ ພີ່ນ້ອງເອີຍ. ຜູ້ນ້ອຍຜູ້ຫຼາຍບໍ່ຕິທານນະ 500 ກໍດີ 100 ບາດກໍດີ 50 ບາດກໍດີ ບໍ່ຕິບໍ່ທານ. ເລື່ອງຍອດໂສຟານີ້ ມີຜູ້ໃດເພິ່ນຖາມມາຢູ່ ພີ່ນ້ອງເອີຍເນາະ ແຕ່ວ່າເພິ່ນຢາກໃຫ້ຮູ້ວ່າ ງົບມັນປະມານນີ້ ແຕ່ທີ່ເພິ່ນມາເບິ່ງນີ້ ອີງຕາມເນາະ ອີງຕາມຜູ້ສັດທາ ຢາກສົມທົບຊຸມຊ່ວຍສ່ຳໃດກໍໄດ້ນະ ພີ່ນ້ອງເອີຍ. ບໍ່ໄດ້ວ່າອັນນັ້ນ ເພາະວ່າໜຶ່ງມາຖ້າຫາງົບຍອດໂສຟານີ້ລວມໆນີ້ແພງເດ້ນີ້ເນາະ ແມ່ນບໍ່? ເຮົາໄລ່ເຫັນແລ້ວບໍ່? ຈັກແກ້ວເທົ່າໃດແກ້ວ? 50,000 ປະມານ 50,000 ເລີຍເນາະ. ເຫັນຍອດໃຫຍ່ເທິງກໍບໍ່ ເອົາແຕ່ຍອດສາມຍອດໃຫຍ່ເທິງກໍບໍ່ແພງ 22,000 ເນາະ. ເບິ່ງ 50,000 ນີ້ມັນເປັນເທົ່າໃດວະ ເງິນກີບເຮົານີ້? ໂອ້ 30 ປາຍລ້ານບໍ່ໄດ້ເນາະ. 34 ໂອ້ ນີ້ ປະມານ 34 ລ້ານ ຄືຍອດໂສຟາເດີພີ່ນ້ອງເນາະ. ແຕ່ວ່າແບບເວົ້າຂໍອະນຸຍາດນຳ ຄືເຮົາແບບວ່າ ຖ້າຫາກວ່າມີຜູ້ສັດທາຫຼາຍທ່ານ ກໍມັນກໍຊິບໍ່ເບິດຫຼາຍເນາະ ຜູ້ລະເທົ່ານັ້ນ ຜູ້ລະເທົ່ານີ້ ໄປຊັ້ນນະ. ຜູ້ລະ 5,000 6,000 ເນາະ ຕື່ມກັນ. ອັນນີ້ກໍເຫັນຢູ່ ເຫັນໄດ້ຍິນຢູ່ວ່າ ນ້ອງຊະດາ ທັງແກ້ວ ນ້ອງເສືອທອງ ວ່າຊັ້ນ ໄປວັດ ໄປເຮັດປະຕູວັດ ແລ້ວບໍ່ໄດ້ມີໂອກາດໄດ້ມາເບິ່ງແລ້ວບາດນີ້ພີ່ນ້ອງ. ສະເພາະຢ່າງນັ້ນແລ້ວດອກວ່າ ວັດສີບຸນເຮືອງເດ້ ວັດສີບຸນເຮືອງບໍ່? ແມ່ນ. ອໍ ສີບຸນເຮືອງ ເມືອງອຸທຸມພອນ ແຂວງສະຫວັນນະເຂດ. ວັດສີບຸນເຮືອງເນາະ. ເມືອງອຸທຸມພອນ ເດີມແຕ່ເກົ່າແມ່ນວັດໂພນສະຫວ່າງ ແລະຊື່ໃໝ່ວັດສີບຸນເຮືອງ ເຮືອງສີລື. ໃຫ້ສົມກັບຊື່ເນາະ ແມ່ນບໍ່? ເອີຍ ພີ່ນ້ອງເອີຍເນາະ ເອົາມາທຳບຸນນຳກັນເດີພີ່ນ້ອງເດີ ມາທຳບຸນທຳທານ ທຳບຸນທຳສິນນຳກັນເນາະ. ຊິປະມານນີ້ແຫຼະ ຄືທາງເຮົາເອງກະມາອັບເດດໃຫ້ກັບ FC ໄດ້ເບິ່ງ ກະເຮັດໄປແບບນີ້ແຫຼະພີ່ນ້ອງເອີຍເນາະ. ລ້າງເນາະ ລ້າງ ຖ້າຫາກວ່າເຮົາບໍ່ທາສີ ເຮົາບໍ່ລ້າງກໍໄດ້ເນາະ. ມັນບໍ່ຕິດບາດນີ້. ຖ້າວ່າສີເດີມນີ້ບໍ່ລ້າງກໍໄດ້ເນາະ ແມ່ນບໍ່? ເອີ ສີດຳ ອັນນີ້ມັນຄືສະເພາະຂີ້ຝຸ່ນ ແລ້ວຢ້ານມັນບໍ່ຕິດບາດນີ້. ແລ້ວເອົາໝໍສີແດງມາທາໃສ່ບາດນະ ຄຳມຸກແຜ່ເອົາ ສັດທາເພິ່ນໃຫ້ລົງໄປເອົາແຫຼະ ລົງໄປເອົາຢູ່ບ້ານສຸສານບໍ? ຂອງເພິ່ນເຫຼືອນະ. ຂອງເພິ່ນເຫຼືອ ເອົາ. ໂອ້ ອັນນີ້ຂອງເພິ່ນເຫຼືອເນາະ. ຂອງຍ່າອ່ອນເຫຼືອ. ອໍ ຍ່າອ່ອນ ຊິພໍ່ອ່ອນ. ສີຫຍັງກໍເອົານະເນາະ ເອົາມາກ່ອນນະ ວ່າຊັ້ນນະ ເອົາມາກ່ອນນະແກະ. ນັ້ນແຫຼະ ມັນແຫ້ງແລ້ວ ຊ່າງເພິ່ນມາມຸງແລ້ວ ມື້ອື່ນມື້ຮືນີ້. ໂອ້ ຍັງເທົ່າໃດເທົ່າໃດກໍແຜ່ນຳສະຕຸສະຕຸນຳເຈົ້າແຫຼະ. ແຕ່ວ່າ 1,000 ແຜ່ນເນາະ 1,000 ແຜ່ນ 10 ກວ່າລ້ານເດີພີ່ນ້ອງເດີ. ອັນນີ້ຄືໃນເລື່ອງຂອງທາງຫຼັງຄາມັນ ເອີ້ນວ່າຊິແພັກເນາະ ປະມານ 1,000 ແຜ່ນ ແລ້ວກະ ແຜ່ນເທົ່າໃດ ເພິ່ນວ່າແຜ່ນ 10 ປາຍພັນບໍ? ແຜ່ນ 17 18 ພັນບໍ? ມັນໄດ້ອັນ ໂອ້ ພັນເນາະ. ປະມານພັນນີ້ກໍຫຼາຍເຕີບແລ້ວເນາະ ບໍ່ພໍກໍຈັກໜ້ອຍແຫຼະ. ແຜ່ນໜຶ່ງມັນຕົກ 13,000. ອໍ 13 ພັນ. ພັນແຜ່ນ 40,000 ປາຍ. ໄດ້ພັນແຜ່ນ ໝໍ້ໆ ລະ ບໍ່ໄດ້ດອກ ໄດ້ພັນແຜ່ນ. ເອົາ ພັນແຜ່ນນີ້ໝໍ້ແລ້ວເນາະ ແມ່ນບໍ່? ໝໍ້ແລ້ວ ໝໍ້ເດ້ພີ່ນ້ອງ. ໝໍ້ແລ້ວບາດນີ້ ມັນຊິໄດ້ບືນແລ້ວ. ເອົາ ເກັບກັນອີກ. ບໍ່ຊິວ່າພັນແຜ່ນນີ້ ສົມມຸດວ່າມັນບໍ່ພໍນີ້ ຈັກໜ້ອຍໄດ້ໄປເນາະ ຈັກໜ້ອຍ ຈັກໜ້ອຍ ປະມານ 100 ໜຶ່ງ 200 ນີ້ແຫຼະ. ແມ່ນ ຄັນໄດ້ຮອດພັນ ໄດ້ພັນແຜ່ນ ນີ້ທາງບ້ານເຮົາພໍບືນໄດ້ຢູ່ເນາະ. ພໍບືນໄດ້ ພໍບືນໄດ້. ໄດ້ພັນແຜ່ນແລ້ວ ຮັບປະກັນມຸງໃຫ້ມັນແລ້ວ. ເດືອນ 6 ເດືອນ 5. ໂອ້ຍ ຝົນຕົກຟ້າລົງເນາະ ໂອ້ຍ ໂອ້ຍ ເດີ ມັນລາວໄປອີກຂ່າວນີ້ ມີ ຊັ້ນກໍບໍ່ທາສີເລີຍນີ້. ມັນບໍ່ທາສີ ເອົາແບບນີ້ແລ້ວຫັ້ນ ຢ້ານຝົນຕົກຟ້າລົງນີ້ ຢ້ານຂ່າວມັນລາວ. ພັນແຜ່ນນີ້ໄລ່ເພື່ອໂຕນີ້ເລີຍບໍ່? ໄລ່ເພື່ອໂຕນີ້ເລີຍ? ບໍ່ໄດ້ໄລ່ໂຕນີ້ເຂົ້າມາໃດ໋. ບໍ່ໄລ່ບໍ່? ສະເພາະສີນັ້ນຢ່າງດຽວບໍ່? ໄລ່ຢູ່ລອດນະ ໄລ່ເລີຍ. ແຕ່ວ່າພັນແຜ່ນນະ ໂຕນີ້ປະໄວ້ກ່ອນ. ບໍ່ໄດ້ໄລ່ໂຕນີ້ຫັ້ນ ໄລ່ເຂົ້າຮຽບຮ້ອຍ. ໄລ່ ຮະ? ໂຕນີ້ໄລ່ໃສ່ໝອກໂຕນີ້ເດ້. ອັນນີ້ໄລ່ໃສ່ໝອກ ໄລ່ໃສ່ໝອກໂຕນີ້ ເຫຼືອອີກພັນແຜ່ນ ມັນຈົບ. ສະແດງວ່າເອົາມາອີກ 1,000 ແຜ່ນ ໂຕນີ້ກໍຕ້ອງໄດ້ໃສ່ເບິດຄືກັນ. ໝົດ. ອໍ ໃສ່ເບິດ ມື້ອື່ນເພິ່ນໃສ່ເບິດເລີຍ. ມັນແຫ້ງ ແຫ້ງມື້ນີ້ ມື້ອື່ນກໍເພິ່ນກໍມາໃສ່ເລີຍ. ໂອ້ ຈຸກ ຈຸກ ຈຸກ. ບາງທີເບິດແລ້ວ ຕ້ອງທາສີນີ້. ມີເດີພີ່ນ້ອງ ມີອັນນ່າ ຊິແພັກເນາະ 1,000 ແຜ່ນ ແລ້ວກໍຍອດໂຊຟາເນາະ ໂຊຟາ. ມີສອງຢ່າງນີ້ບໍ່ ແມ່ນບໍ່? ອັນລະນີ້ແຫຼະ ຢາກເຮັດຫ້ອງນ້ຳແດ່ ບໍ່ມີ ນ້ຳກອກ ໃສ່ ນັ້ນກໍບໍ່ຕຶກ ນ້ຳກອກກໍບໍ່ມີອີກບໍ່? ມີອີກ ນ້ຳກອກໃສ່ ໄດ້ເອົາຍອດໂຊຟາກັບອັນ ມາລ້າງນີ້ກໍດີ. ນ້ຳບໍ່ຂຶ້ນບໍ່ຫຍັງ. ບໍ່ໄດ້ກໍເລື່ອງນ້ຳເລື່ອງໃນນີ້ເອົານຳຊາວບ້ານ ເລື່ອງວັດນີ້ບໍ່ມີເນາະ. ເນາະ ຢ້ານມັນດອກ ຢ້ານມັນດອກ ຫ່າງຕົວເມືອງ ມັນຄ່ອຍພັດທະນາເຈະເລີນ. ໄມ້ນີ້ ດ້ວຍນີ້ ແກ້ໄຂອີກ ແລ້ວ ນ້ຳທາງໃນ ເຮັດສີສັນມັນນີ້ ມີຢູ່ແຕ່ກະ ສີເສົາສີຫຍັງມັນຕ່າງຫາກເນາະ. ໂອ້ ຍັງຫຼາຍຢູ່ ພຸ້ນແຫຼະ. ດຽວຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນເນາະ ໃຫ້ມາ ຢາກຮູ້ຂໍ້ມູນເນາະ ທາງບໍ່ຈິດເອງຊິເຂົ້າມາອັບເດດອີກເທື່ອຫັ້ນນະ ພີ່ນ້ອງເອີຍເນາະ. ຈາກທີ່ເຮົາເບິ່ງນີ້ກໍ ໂອ້ ແມ່ນຄວາມທາງເພິ່ນວ່າຢູ່ເດ້ ຍັງຫຼາຍແນວເນາະ ຍັງຫຼາຍຢ່າງຫຼາຍແນວຢູ່ເດ້. ພໍດອກບາດເນາະ. ພຸ້ນແຫຼະ ລໍເບິ່ງລໍຊົມໄປເດີພີ່ນ້ອງເດີເນາະ. ແຕ່ວ່າຈຸດປະສົງຫຼັກໆເລີຍມື້ນີ້ນະ ຢາກມາອັບເດດເບິ່ງປະຕູ ເພາະວ່າມັນຍັງ ເລື່ອງປະຕູນີ້ມີສອງຢ່າງທີ່ວ່າບໍ່ພໍ ກໍຄືອັນນີ້ກັບ ແມ່ນ ອັນມຸງກັບຍອດໂຊຟາ ຄືປະຕູກົງໃນສອງຢ່າງນີ້ພີ່ນ້ອງ. ສ່ວນເລື່ອງໃນວັດໃນວານະ ໂອ້ຍ ຍັງຫຼາຍ ຍັງຫຼາຍເລື່ອງໃນວັດໃນວານະເນາະ. ຈຳເປັນທີ່ສຸດກໍຫ້ອງນ້ຳກັບນ້ຳນີ້ແຫຼະ ບໍ່ມີເນາະ. ແມ່ນແຫຼະ. ແຕ່ວ່າໃນເລື່ອງຂອງວັດເລື່ອງວານີ້ ມີຫຼາຍຢ່າງ ຖ້າຫາກວ່າເຮົາຢາກພັດທະນາໃຫ້ມັນຮຸ່ງເຮືອງ ແມ່ນ ໄປກໍມັນກໍຫຼາຍຢ່າງເນາະ. ວັດມູນແຫຼະ ວັດໄຕພໍ່ແມ່ແຫຼະ. ເອົາຊະເນາະ ມີແຕ່ຊິປະມານນີ້ກ່ອນເນາະ ທາງນ້ອງຊະລາ. ໂດຍ ມື້ນີ້ກໍໄດ້ມາເດີເນາະ. ເດ້ພີ່ນ້ອງເອີຍເນາະ ທາງເພິ່ນກຳລັງທາສີພີ່ນ້ອງເອີຍເນາະ. ທາງນ້ອງຫຼ້າກະຊວນອ້າຍເພິ່ນມາເບິ່ງວັດນີ້ແຫຼະພີ່ນ້ອງເອີຍເນາະ ເພື່ອມີທາງຜູ້ໃຫຍ່ໃຈດີໃຈບຸນໃຈສັດທາພີ່ນ້ອງເອີຍ ເພື່ອຊິຊື້ຊິຜອກຊິແພັກເນາະ ເຂົ້າມາຕື່ມ ພໍໄດ້ມຸງພີ່ນ້ອງເອີຍເນາະ. ຊັ້ນຊະ ອັນນີ້ກໍໃກ້ຈະຮອດໜ້າຝົນແລ້ວໄດ໋ພີ່ນ້ອງເອີຍ. ຕອນນີ້ວັດເຮົາຍັງບໍ່ທັນຄືບໜ້າໄປຮອດໃສເລີຍພີ່ນ້ອງເອີຍເນາະ. ພໍແຕ່ໄດ້ມຸງແຕ່ສ່ຳນີ້ໄປກ່ອນເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຄືເກົ່າພີ່ນ້ອງເອີຍເນາະ. ຄົນລະໜຶ່ງໄລ ໜຶ່ງແຊພີ່ນ້ອງ ຄົນລະໜຶ່ງຕິດຕາມເນາະ ນ້ອງຫຼ້າກໍໄດ້ ແລ້ວກໍຂໍແຜ່ປັດຈຸປັດໄຈນຳແມ່ໆ FC ເບິດສູ່ຜູ້ສູ່ຄົນນີ້ແຫຼະພີ່ນ້ອງເອີຍ ທີ່ເຂົ້າມາເບິ່ງຄລິບໃນຕອນນີ້ເນາະ. ຊ່ວຍກັນສ້າງປະຕູໂຂງວັດບ້ານເຮົາພີ່ນ້ອງເອີຍ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເດີເນາະ. ບາຍບາຍ ສະບາຍດີ.